ບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະສຶກສາສາດ ພາກວິຊາຄູຟີຊິກສາດ ປີ 1. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບນັກວິທະຍາສາດຄົນໜຶ່ງ ທີ່ຄົ້ນພົບລະເບີດປະລະມານູ ແລະ ຄວາມຕຶງຂອງຜິວນ້ຳ, ການລວມຕົວຂອງອະຕອມໂມເລກຸນ. ທ່ານມີຊື່ວ່າ ນີວ ບໍ, ເຊິ່ງໄດ້ຮັບການນຳພາໂດຍອາຈານປະລິນຍາໂທ ປາວີ ສຸວັນນະວົງ. ເຊິ່ງຈະເປັນແນວໃດນັ້ນ ຂໍເຊີນໄປຮັບຊົມ ແລະ ຮັບຟັງກັນໄດ້ເລີຍ. ນີວ ບໍ ມີຊື່ຫຼິ້ນວ່າ ນີວ ຮັນນິກ ເດວິດ ບໍ ເກີດໃນວັນທີ 7 ເດືອນ 10 ປີ ຄ.ສ. 1885 ທີ່ກຸງໂຄເປນເຮເກນ ເມືອງຫຼວງຂອງປະເທດເດນມາກ. ພໍ່ຊື່ ຄຣິສຕຽນ ນີວ ບໍ ເປັນສາດສະດາຈານທາງສະລີລະວິທະຍາທີ່ມະຫາວິທະຍາໄລໂຄເປນເຮເກນ. ສ່ວນແມ່ຊື່ ອາເລນ ນີວ ບໍ. ນີວ ບໍ ເກີດໃນຄອບຄົວທີ່ລວຍ ເຊິ່ງເຮັດໃຫ້ໄດ້ຮັບການສຶກສາທີ່ດີຫຼາຍ. ຫຼັງຈາກທີ່ຈົບການສຶກສາໃນປີ ຄ.ສ. 1903 ນີວ ບໍ ໄດ້ຮັບການສຶກສາຕໍ່ໃນວິຊາຟີຊິກໃນມະຫາວິທະຍາໄລໂຄເປນເຮເກນ. ຫຼັງຈາກທີ່ຈົບການສຶກສາໃນລະດັບປະລິນຍາຕີແລ້ວ, ໄດ້ຮັບການສຶກສາຄົ້ນຄວ້າກ່ຽວກັບຫຼາຍໆເລື່ອງ. ນີວ ບໍ ໄດ້ທົດລອງຄັ້ງແລກໃນປີ ຄ.ສ. 1907 ກ່ຽວກັບເລື່ອງຄວາມຕຶງຂອງຜິວນ້ຳ. ຫຼັງຈາກນີວ ບໍ ໄດ້ເດີນທາງໄປປະເທດອັງກິດ, ເຂົາໄດ້ພົບກັບເຊີ ໂຈເຊຟ ທອມສັນ. ທັງສອງຍັງໄດ້ຮ່ວມມືກັນທຳການທົດລອງຄົ້ນຄວ້າໃນຫ້ອງທົດລອງຄາວິນດິດທີ່ມະຫາວິທະຍາໄລເຄມບຣິດ. ໃນປີຕໍ່ມາ, ເຂົາໄດ້ທຳການທົດລອງຄົ້ນຄວ້າຮ່ວມກັບເອດິດ ທັດຟອດ ທີ່ມະຫາວິທະຍາໄລແມນເຊັສເຕີ ໃນເລື່ອງອົງປະກອບຂອງອະຕອມ, ຈຳນວນໂປຣຕອນ ແລະ ເອເລັກຕຣອນໃນທາດແຕ່ລະຊະນິດ. ນີວ ບໍ ໄດ້ເລື່ອນຕຳແໜ່ງໃຫ້ເປັນຜູ້ອຳນວຍການສະຖາບັນຄົ້ນຄວ້າຟີຊິກໃນມະຫາວິທະຍາໄລໂຄເປນເຮເກນ. ນອກຈາກນີ້, ເຂົາຍັງໄດ້ຮັບການສະໜັບສະໜູນດ້ານການເງິນໃນການທົດລອງຄົ້ນຄວ້າອີກດ້ວຍ. ໃນປີ ຄ.ສ. 1922 ນີວ ບໍ ໄດ້ຮັບລາງວັນໂນເບວ ສາຂາຟີຊິກຈາກຜົນງານທິດສະດີອະຕອມແນວໃໝ່, ເຊິ່ງເປັນພື້ນຖານໃນການຄົ້ນຄວ້າອະຕອມໃນເວລາຕໍ່ມາ ແລະ ໃນປີດຽວກັນ ເຂົາໄດ້ເຜີຍແຜ່ຜົນງານອອກມາເຫຼັ້ມໜຶ່ງຊື່ວ່າ ໂຄງສ້າງຂອງອະຕອມ ແລະ ການແຜ່ລັງສີ ເຊິ່ງມີລາຍລະອຽດກ່ຽວກັບຜົນງານການຄົ້ນຄວ້າຂອງເຂົາກ່ຽວກັບໂຄງສ້າງຂອງອະຕອມ. ສ່ວນອະຕອມມີນິວເຄຍເປັນສູນກາງ, ສ່ວນອີເລັກຕຣອນກໍໝູນອ້ອມນິວເຄຍເຊັ່ນດຽວກັບດາວເຄາະທີ່ຕ້ອງໂຄຈອນອ້ອມດວງອາທິດ. ສ່ວນອະຕອມມີນິວເຄຍເປັນສູນກາງ, ສ່ວນອີເລັກຕຣອນກໍໝູນອ້ອມນິວເຄຍເຊັ່ນດຽວກັບດາວເຄາະທີ່ໂຄຈອນອ້ອມດວງອາທິດ. ນອກຈາກນີ້, ນີວ ບໍ ຍັງເປັນຜູ້ອະທິບາຍກ່ຽວກັບການຄົ້ນພົບສະມັດຕະພາບລັງສີ ແລະ ທິດສະດີຄວອນຕຳ, ເຊິ່ງແມັກ ພລັງ ເປັນຜູ້ຄົ້ນພົບ ແຕ່ຍັງບໍ່ສາມາດອະທິບາຍໄດ້ຊັດເຈນເທົ່າໃດ. ໃນປາຍປີ ຄ.ສ. 1938 ນີວ ບໍ ໄດ້ເດີນທາງໄປຍັງສະຫະລັດອາເມລິກາ ເພື່ອພົບກັບ ອັລເບີດ ໄອນສະຕາຍ ເພື່ອປຶກສາຫາລືເຮັດການທົດລອງກ່ຽວກັບທິດສະດີອະຕອມໃຫ້ມີຄວາມກ້າວໜ້າຫຼາຍຂຶ້ນ. ເຊິ່ງໄອນສະຕາຍກໍມີຄວາມເຫັນດີ, ທັງສອງຈຶ່ງຮ່ວມມືກັນເຮັດການທົດລອງຂຶ້ນທີ່ມະຫາວິທະຍາໄລພຣິນສະຕັນ, ແຕ່ການທົດລອງຂອງທັງສອງກໍເປັນອັນຍຸຕິລົງຊົ່ວໄລຍະເວລາໃດໜຶ່ງ. ແຕ່ກໍເປັນໂອກາດດີ ເນື່ອງຈາກໃນເດືອນ 1 ປີ ຄ.ສ. 1939 ໄດ້ເກີດສົງຄາມໂລກຄັ້ງທີ 2 ຂຶ້ນ, ເຮັດໃຫ້ນັກວິທະຍາສາດອົບພະຍົບມາຈາກຢູໂຣບ ເຊິ່ງເປັນສູນກາງສົງຄາມ ເຂົ້າມາໃນປະເທດອາເມລິກາຈຳນວນຫຼາຍ. ໃນລະຫວ່າງນີ້, ນີວ ບໍ ໄດ້ເຂົ້າເຮັດວຽກໃນຕຳແໜ່ງສາດສະດາຈານຟີຊິກໃນມະຫາວິທະຍາໄລໂຄລັມເບຍ ເມືອງນິວຢອກ. ນີວ ບໍ ໄດ້ມີໂອກາດເຜີຍແຜ່ຜົນງານທີ່ເຂົາໄດ້ຫາກໍຄົ້ນພົບ ໃຫ້ແກ່ນັກວິທະຍາສາດທັງຫຼາຍໄດ້ຮັບຮູ້ກ່ຽວກັບທິດສະດີການແຕກຕົວຂອງອະຕອມ ເອີ້ນວ່າອະຕອມຢູເຣນຽມ, ເຊິ່ງທິດສະດີນີ້ໄດ້ນຳໄປໃຊ້ໃນການສ້າງລະເບີດປະລະມານູໃນປີ ຄ.ສ. 1940. ຕໍ່ມາປີ ຄ.ສ. 1945 ລະເບີດປະລະມານູລູກແລກໄດ້ເຮັດການທົດລອງໄດ້ຜົນສຳເລັດ. ຝ່າຍສຳພັນທະມິດໄດ້ຕົກລົງຈະຖິ້ມລະເບີດລົງທີ່ເມືອງຮິໂຣຊິມາ ທີ່ປະເທດຍີ່ປຸ່ນ ເພື່ອເປັນການຍຸຕິສົງຄາມໂລກຄັ້ງທີ 2. ເມື່ອນີວ ບໍ ໄດ້ຮູ້ຂ່າວ ກໍຈະໄດ້ເດີນທາງໄປເມືອງນິວຢອກທັນທີ ເພື່ອຍຸຕິການກະທຳໃນຄັ້ງນີ້. ແຕ່ກໍບໍ່ມີຜູ້ໃດຟັງສຽງຂອງເຂົາເລີຍ, ແມ້ວ່າເຂົາຈະພະຍາຍາມອະທິບາຍເຖິງຜົນເສຍທີ່ຈະຕາມມາຈາກລະເບີດປະລະມານູແລ້ວກໍຕາມ. ຫຼັງປະສົບຄວາມລົ້ມເຫຼວຈາກການຢຸດຢັ້ງລະເບີດ, ເຂົາໄດ້ເດີນທາງກັບປະເທດເດນມາກ ແລະ ໄດ້ດຳລົງຕຳແໜ່ງປະທານຄະນະກຳມະການພະລັງງານແຫ່ງປະລະມານູແຫ່ງປະເທດເດນມາກ. ການປະຊຸມເລື່ອງປະລະມານູວ່າດ້ວຍການຄວບຄຸມການໃຊ້ພະລັງງານປະລະມານູເພື່ອສັນຕິ ແລະ ສ້າງສັນ, ບໍ່ແມ່ນເພື່ອການທຳລາຍລ້າງເຜົ່າພັນດ້ວຍກັນ, ຄັ້ງແລກເກີດຂຶ້ນທີ່ເມືອງກຸງເຈນີວາ ປະເທດສະວິດເຊີແລນ, ແລະ ໃນຄວາມພະຍາຍາມຂອງນິວບອລ. ປີ ຄ.ສ. 1957 ນິວບອລໄດ້ຮັບລາງວັນປະລະມະນູນເພື່ອສັນຕິພາບ ຈາກຫໍວິທະຍາສາດແຫ່ງຊາດ ກຸງວໍຊິງຕັນ ດີຊີ ເປັນຈຳນວນເງິນ 75,000 ໂດລາ, ເຊິ່ງນິວບອລເປັນບຸກຄົນແລກທີ່ໄດ້ຮັບລາງວັນນີ້. ນິວບອລໄດ້ເສຍຊີວິດໃນວັນທີ 17 ເດືອນ 11 ປີ 1962 ທີ່ເມືອງໂຄເປນເຮເກນ ປະເທດເດນມາກ. ນິວບອລໄດ້ສ້າງຄຸນປະໂຫຍດຫຼາກຫຼາຍໃຫ້ກັບໂຄງການວິທະຍາສາດ, ໂດຍສະເພາະຄວາມຮູ້ກ່ຽວກັບອາຕອມ. ນິວບອລເປັນນັກວິທະຍາສາດທີ່ໄດ້ຮັບການຍົກຍ້ອງຢ່າງຫຼາຍໃນປະເທດເດນມາກ ແລະ ສິ່ງທີ່ສະແດງໃຫ້ເຫັນຄືຄະລືຫາດອັນອົບອາດທີ່ມີຫ້ອງພັກເຖິງ 12 ຫ້ອງ, ເຊິ່ງມູນລະນິທິຄາສເບີກປຸກໄວ້ສຳລັບເປັນທີ່ພັກຂອງນັກປາດຊາວເດນມາກ ໄດ້ຢູ່ຈົນຕະຫຼອດຊີວິດ. ນອກຈາກນີ້, ນິວບອລຍັງໄດ້ເປັນຜູ້ຄວບຄຸມການສ້າງເຄື່ອງປະລະມະນູນເຄື່ອງແລກຂອງເດນມາກອີກດ້ວຍ.